ສະບາຍດີ ພາບບັນຍາກາດໃນຍາມເຊົ້າພີ່ນ້ອງເອີຍ. ປາດໂທ້ ມື້ຄືນນີ້ເກີດເຫດການອາລະວາດກັນອີກແລ້ວກັບສາວລີ ບ່າວໄລນີ້. ບ່າວບຸນນຳກຳລັງມາຊອກບ່າວໄລນີ້ ເພິ່ນໄປໃສນີ້ ບໍ່ເຫັນນີ້. ເຫັນບ່າວໄລບໍ່? ເຫັນບ່າວໄລບໍ່? ເຄີຍໄລເຫັນບໍ່? ໃສ ຢູ່ລຸ່ມຫັ້ນ. ຖາມເບິ່ງມື້ຄືນ ຖາມມື້ຄືນນີ້ມີບັນຫາເລື່ອງຫຍັງຕ່າງນີ້. ສະບາຍດີເຄີຍໄລ. ເອົາ ເປັນຈັ່ງໃດມື້ຄືນນີ້ ໄດ້ຍິນມະລຸຍະຢູ່? ໂອ້ຍ ເມຍພາດໜ້ານ້ອງສົ່ງມາ ວ່າລອງຕີເມຍວ່າຊັ້ນ. ເຮັດຊະໄດ້ຫວາ? ເຮີ້ ອ້າຍກໍຫຍຸ້ງຄັກເວີຍ. ນອນ ນອນໄປບໍ່ໄດ້. ເຮົາຊິເຮັດແນວໃດເຮົາຫວາ? ນ້ອງເຮັດຫຍັງນີ້? ນ້ອງເຮັດຫຍັງນີ້? ນ້ອງຂຸດນັ້ນເຮັດຫ້ອງແຂ້ວອ້າຍ. ໂອ້ ຄືເມື່ອນີ້ຄືໄປໝົດ. ຊິເຮັດແນວໃດດຽວນີ້ນະ? ຍອມເລີຍດຽວນີ້. ປ້າ ສາວລີນີ້ ຫຶ ອັນນັ້ນກໍເພິ່ນເກັ່ງໝົດ ນ້ອງນະ. ເຮີ້ຍ ເນາະ ອ້າຍກໍເປັນຫ່ວງນ້ອງຂະໜາດເດີ. ມັນກໍຈະອົດຢູ່ລົງໄປເນາະ ອົດໄປນະ ລາວຄົນບໍ່ຄືເຮົາອ້າຍ. ອ້າຍກໍວ່ານ້ອງຫັ້ນນະ ອ້າຍກໍບອກແລ້ວມື້ຄືນນີ້ຢ່າໄປຈິລາວ ກໍຍັງໄປຈິຈົນເກີດເລື່ອງເກີດລາວ. ນະ ລາວຫຍຸ້ງຫຼາຍອ້າຍ. ຫຼາຍກະຢ່າມັນ ອ້າຍບອກນະ ຕາຍກະແຕ່ມັນນະ. ມີຕົ້ນລາວ. ໂອ້ຍ ເຫັນບໍ່? ນ້ອງເອີຍ ດີຂະໜາດໝູນະ ຫຍຸ້ງຫຼາຍ. ອ້າຍບອກແລ້ວ ຢ່າສູ່ໄປກວນມັນ ມັນຕາຍກະແຕ່ມັນ. ມັນຕາຍ ມັນບໍ່ຕາຍດອກ ຍ້ອນຍຸງນະ ມັນເຂົ້າ ອັນຍຸງກັດເຂົ້າມາແຕ່ນ້ອຍຫັ້ນນະ. ບອກນຳລາວ ຟັງຄວາມອ້າຍແດ່ ຢ່າສູ່ໄປກວນມັນ ເຮັດແນວໃດກະແຕ່. ແຕ່ມື້ຄືນອ້າຍໄດ້ຍິນ ໂອ້ຍ ໂທ້ ຕາຍລະ ອ້າຍກໍຈົນຮ້າຍແມ່ນບໍ່? ອ້າຍເລີແລ້ວເດ້ ບໍ່ຮູ້ວ່າຈັກໂມງ ປະມານຈັກໂມງວະ? ອ້າວ ຕອນອ້າຍຮ້ອງໃສ່ພວກນ້ອງຫັ້ນນະ. 2 ໂມງ 54 ນາທີ. ນ້ອງກໍເບິ່ງໂມງພຸ້ນນະ ອ້າຍບໍ່ໄດ້ເບິ່ງໂມງເລີຍ ອ້າຍແບບວ່າອ້າຍກຳລັງຫຼັບດີນະ ຢູ່ໄດ້ຍິນອາກ ອາກຂຶ້ນມາແລ້ວແມ່ນ ອ້າຍກໍວ່າແມ່ນເປັນຫ່າມຫຍັງ ກໍວ່າເລື່ອງໃດອີກແລ້ວນີ້. ຮ້ອນຊັ້ນ ຄັນຮ້ອນບັດນຸ່ງເຄື່ອງຍາວນີ້. ຮ້ອນສ່ຳນຸ່ງເຄື່ອງຍາວເນາະ. ແມ່ນແຫຼະ ນຸ່ງເຄື່ອງຫຼາຍຊັ້ນອີກ. ນຸ່ງເຄື່ອງຫຼາຍຊັ້ນ. ອ້າຍກໍເປັນຫ່ວງນ້ອງດຽວນີ້ນະ. ອັນນັ້ນແຫຼະ ມັນຫຍັງກະຢ່າເດີ ອ້າຍຂໍເວົ້ານຳນ້ອງ. ສົມມຸດວ່າກໍລະນີແບບມື້ຄືນ ອ້າຍກໍບອກນ້ອງແລ້ວ ນ້ອງກໍເປັນຫ່ວງ ຄັນແມ່ນຄົນເຮົາກໍເປັນຫ່ວງເນາະ ວ່າເລື່ອງຍຸງຊິກັດຫັ້ນນະ. ກໍຄືຜູ້ແມ່ຮັກກັນເນາະ. ກໍຄັນຜູ້ອື່ນເຂົາກໍເປັນຫ່ວງ ຍຸງກິນຫັ້ນນະອ້າຍ. ແລ້ວອ້າຍກໍບອກນ້ອງແລ້ວເດ້ ອ້າຍສັງເກດເຫັນນະ ນ້ອງບອກມາແລ້ວມັນບໍ່ມັກຫັ້ນນະ ອ້າຍກໍບອກວ່າ ຢ່າມັນ ມັນຊິຕາຍຫຍັງກະແຕ່ ບໍ່ຕ້ອງໄປກວນມັນເດີ. ໂດຍ. ສະນັ້ນແຫຼະ ປານນັ້ນນ້ອງກໍຍັງມີບັນຫາຈົນໄດ້ ຈົນມື້ຄືນນີ້ມັນຟາດໜ້ານ້ອງນີ້. ໂດຍ ນ້ອງຟາດ ມັນຟາດໜ້ານ້ອງແລ້ວວ່າ ໂອ້ຍ ອ້າຍບຸນນຳ ອາໄລຕີນ້ອງ ຟາດໜ້ານ້ອງວ່າກ່ອນ ແລ້ວຕີຮູບໜ້າ ແລ້ວຕີໄຫ້. ໂອ້ຍ. ອ້າຍກໍໄດ້ຍິນຢູ່ ໄຫ້ ອ້າຍບໍ່ ຢ່າແລ້ວນັ້ນກໍຢ່າ ອ້າຍກຳລັງຫຼັບນີ້ ອ້າຍຫຼັບແລ້ວ ຈຸດພິເສດອັນນີ້ ອາດຈະຄຸມສະຕິບໍ່ໄດ້ຕອນທີ່ອ້າຍຫຼັບເດີ ອ້າຍຫຼັບແລ້ວມີຄົນເຮັດໃຫ້ອ້າຍຕື່ນ ອ້າຍຫຼັບບໍ່ໄດ້ອີ່ຫຼີເດ້. ໂອ້ ປາດ ເນາະ ແນວນີ້ເດີ ເອົາເວົ້າກັນຕົງໆຊະ ເພາະດຽວນີ້ເນາະ ອ້າຍມາເບິ່ງແລ້ວ ນ້ອງກໍບໍ່ເປັນຄົນຜິດດຽວນີ້ນະ. ຄັນແມ່ນອ້າຍ ອ້າຍກໍຊິຈັກຮ້າຍຄືນ້ອງ ແຕ່ວ່ານ້ອງກໍອົດໄດ້ ຍ້ອນວ່າມັນມີຂໍ້ບັງຄັບແນວນັ້ນແຫຼະ ຢູ່ກໍຢູ່ຍາກເນາະ. ໂດຍ ຄັນວ່າໄປ ນ້ອງກໍບໍ່ມີທາງໄປແລ້ວຫັ້ນນະ. ແມ່ນ ແນວໃດກໍຕົກຕາຍຢູ່ນີ້ແລ້ວ. ຄັນວ່າຊິໃຫ້ນ້ອງໜີໄປ ນ້ອງກໍບໍ່ມີພີ່ບໍ່ມີນ້ອງ ບໍ່ມີບ່ອນຢູ່ແມ່ນບໍ່? ໂດຍ ອັນນີ້ນະ. ແລ້ວຄັນໃຫ້ຢູ່ອີ່ຫຼີ ມັນກໍຊິເປັນແນວນີ້. ຈັ່ງຊີ້ ອ້າຍຊິຂໍລົມນ້ອງຈາກໃຈຈິງຊະ ແນວໃດນ້ອງກໍຊ່ວຍອ້າຍແລ້ວ ມາຮອດຂະໜາດນີ້ແລ້ວເນາະ ໃຫ້ນ້ອງອົດທົນເດີ. ໂດຍ. ອົດທົນສູ້ ຄັນວ່ານ້ອງ ຄືວ່າແຫຼະ ຄັນວ່ານ້ອງມີບ່ອນໄປເດ້ ນ້ອງໄປແລ້ວລະ ອ້າຍກໍບໍ່ຫ້າມນ້ອງດອກ. ແຕ່ອັນນີ້ນ້ອງກໍຍັງມີຢູ່ ບ່ອນຊິໄປຢູ່ໄປກິນນະ ບໍ່ມີແທ້ໆ. ພີ່ນ້ອງກໍບໍ່ຮັບຈັກຄົນແລ້ວເນາະ. ໂດຍ ສະນັ້ນແຫຼະ ມີຫຍັງກໍຢ່ານ້ອງ ໃຫ້ນ້ອງແນວນີ້ເດີ ໜຶ່ງ ລະມັດລະວັງ ຢ່າສູ່ໄປແຕະຕ້ອງມັນ ຄັນໂຕໃດມັນບໍ່ມັກ ຢ່າໄປກວນ ຢ່າໄປຖາມ ຢ່າໄປຫ່ວງໃຍຫຍັງນະ ໃຫ້ຄິດໃນໃຈວ່າບໍ່ແມ່ນເມຍເຮົາວ່າຊັ້ນຊະ. ເມຍເຮົາມັນກໍແມ່ນຢູ່ໃນນາມເມຍ ແຕ່ມັນ ເມຍເຮົາມັນບໍ່ມັກຄືເມຍຜູ້ອື່ນຫັ້ນນະ. ໃຫ້ນ້ອງຕັ້ງໃຈ ຕັ້ງສະຕິ ຢູ່ເພື່ອຫຍັງ? ອ້າຍຈະໃຫ້ນ້ອງນີ້ໄດ້ສຳມະໂນຄົວຈາກເຂົານີ້ກ່ອນເນາະ. ກໍລະນີຢູ່ນຳກັນບໍ່ໄດ້ແທ້ໆ ແຍກກັນຢູ່ຄົນລະຫຼັງ. ເພາະຫຍັງ? ອາໄສພື້ນທີ່ນີ້ເປັນບ່ອນທີ່ວ່າໃຫ້ນ້ອງຢູ່ອາໄສ. ໃນຕໍ່ໜ້າຄັນວ່ານ້ອງມີຄົນຮັກຄົນມັກ ນ້ອງກໍເອົາຄົນໃໝ່ ອ້າຍກໍບໍ່ວ່າ. ເພາະດຽວນີ້ອ້າຍມາເບິ່ງແລ້ວ ຄັນແມ່ນອ້າຍ ອ້າຍກໍຢູ່ນຳບໍ່ໄດ້. ເຮົາເປັນຫ່ວງ ແຕ່ວ່າຄວາມເປັນຫ່ວງຂອງເຮົານະ ມັນບໍ່ຖືກຢູ່ໃນປະເດັນຂອງເຂົາຫັ້ນນະ. ອ້າຍລະຕົ້ນຊາດນ້ອງ ເອີ ວ່າຄວາມຮັກຂອງເຮົາ ເຮົາກໍຢາກໃຫ້ລູກໃຫ້ເມຍນີ້ ອີ່ຫຍັງຕ່າງຫັ້ນແຫຼະ ມີຄວາມສຸກເນາະ. ແມ່ນ. ຢູ່ກາງຄືນນອນກໍຢາກມີຄວາມຮູ້ສຶກ ມີເພດສຳພັນນຳກັນແມ່ນບໍ່? ອັນນີ້ນີ້ມັນເຕາະບໍ່ໄດ້ພີ່ນ້ອງເອີຍ. ຄັນວ່າຮ້ອນ ເບິ່ງມື້ຄືນນີ້ບ່າວບຸນນຳຈົນເປັນນ້ຳເລີຍ. ໄປນອນບ່ອນນັ້ນບ່ອນນີ້ ນຸ່ງເຄື່ອງຍາວສອງຊັ້ນເລີຍ ເຮັດເຄື່ອງຍາວນະ. ມື້ຄືນນີ້ເມຍເຮົາ ບໍ່ນອນເຮືອນວ່າຊັ້ນຊະ ເພາະເຮືອນເຮົາກໍມີອຸບັດຕິເຫດໄດ໋ພີ່ນ້ອງເອີຍ. ດຽວໄດ້ເບິ່ງໄດ້ທາງຊ່ອງໃຫຍ່ເນາະ ບ່າວບຸນນຳກໍບໍ່ຂໍ ບ່າວບຸນນຳກໍບໍ່ຂໍອະນຸຍາດເປີດເຜີຍເທື່ອເນາະ ເພາະແຕ່ວ່າມີເລື່ອງລາວທີ່ສຳຄັນເດ້ພີ່ນ້ອງເອີຍເນາະ ກ່ຽວກັບການສ້າງເຮືອນເຮົາ ແລ້ວພາກັນຍ້າຍໄປນອນເຮືອນນາງຕິກ. ແລ້ວບັດນີ້ຜົວກໍຫອບເຄື່ອງຊິໄປນອນນຳ ໜີຈາກຜົວອີກແມ່ນບໍ່? ໜີໄປ ຫອບເຄື່ອງໄປກຳ ກຳບ່ອນໃຫ້ ບ່ອນໃຫ້ ບໍ່ນອນບ່ອນອີກ ບໍ່ນອນບ່ອນອີກ ແລ້ວກໍໜີອອກມາ ມານອນພີ້ ອັນເຮືອນ ອັນມາຫາເຂົາຢູ່ ອັນບ່ອນໂນ້ນພີ້ ບ່າວບຸນນຳກໍມານຳ. ໂອ້ ບັດນີ້ນຳເຮົາໄປນອນ ນອນພຸ້ນ ເກີດມີບັນຫາກັນອີກແລ້ວ. ໂອ້ຍ ພີ່ນ້ອງເອີຍ ເຮັດຈັ່ງໃດເນາະນີ້ນະ. ນັ້ນແຫຼະ ກໍຄືອ້າຍລົມນ້ອງແຫຼະ ຄືອ້າຍລົມນ້ອງແບບສ່ວນຕົວ. ເວົ້າຄວາມຈິງພີ່ນ້ອງ ບ່າວບຸນນຳໄດ້ໄປລົມອັນເຄີຍແລ້ວເນາະ ລົມທາງນອກມາແລ້ວແມ່ນບໍ່? ວ່າກ່ຽວກັບໃຫ້ອົດທົນຢູ່ແບບນີ້ຫັ້ນນະ ເພື່ອໃຫ້ອັນມັນໄດ້ ເພາະວ່າດຽວນີ້ນ້ອງສົມຄວນເນາະ ກໍບໍ່ມີແມ່ນບໍ່? ຊິໄປໃສກໍໄປບໍ່ໄດ້ພີ່ນ້ອງເອີຍ. ຄັນວ່າຊື້ດິນຊື້ດອນ ຊື້ຫໍຊື້ເຮືອນ ເຮົາກໍບໍ່ມີເງິນເດ້ພີ່ນ້ອງເອີຍ. ເຮົາອົດທົນຢູ່ນີ້ເພື່ອໃຫ້ມັນໄດ້ດິນນີ້ເປັນຂອງນ້ອງຊະເດີ. ໃຫ້ໄດ້ມີບ່ອນປຸກຫໍຍໍເຮືອນ. ຊີວິດບັ້ນປາຍເຮົານະ ຄັນມີເມຍກໍມີ ບໍ່ມີແລ້ວກໍຢ່າ. ແນ່ ໃນຕໍ່ໜ້າອ້າຍຮູ້ແລ້ວວິທີນະ. ສົມມຸດວ່າລາວແຍກເນາະ ແຍກ ອ້າຍກໍຊິບອກວ່າ ໂຕນີ້ກັບນີ້ເປັນຜົວເມຍກັນເດ້. ຄັນພວກໂຕຢູ່ບໍ່ໄດ້ກໍຢ່າ ແຕ່ວ່າດຽວນີ້ພວກໂຕເປັນຜົວເມຍ. ສົມມຸດວ່ານ້ອງເຮັດວຽກເຮັດງານ ສົມມຸດຂາຍຫຍັງຕ່າງໄດ້ເງິນໃນຕໍ່ໜ້າ ເວົ້າຄວາມໝາຍນະ ຄັນຢາກເຮັດກໍເອົາເງິນໄປຈ້າງລາວ ນັ້ນໆ. ແຕ່ວ່າອ້າຍບໍ່ໃຫ້ອອກໄປໃສເດ້. ເຮົາເປັນຜົວ ຫຼືວ່າຄັນວ່ານ້ອງຢາກປະແທ້ໆ ຄັນຢູ່ບໍ່ໄດ້ໃນຕໍ່ໜ້າເນາະ ປະກໍປະ ນ້ອງກໍບອກອ້າຍ ເພາະວ່າອ້າຍເບິ່ງວ່າຜູ້ໃດຖືກຜູ້ໃດຜິດຫັ້ນນະ. ແຕ່ດຽວນີ້ຫັ້ນ ຄວາມຜິດມັນຢູ່ນຳສາວລີ ກໍຖືວ່າຢູ່ນຳສາວລີນີ້ 95 ເປີເຊັນ 5 ເປີເຊັນກໍຢູ່ນຳເຂີຍໄລ່. ເຂີຍໄລ່ນີ້ມັນຢູ່ນຳແນວນີ້ພີ່ນ້ອງເອີຍ. ສິ່ງທີ່ເຂົາບໍ່ມັກນະ ໜຶ່ງ ປາກບໍ່ມ່ວນ ຊັ້ນໃດ ປາກບໍ່ມ່ວນ ປາກສຽງດັງ ປາກຮ້າຍ ເທົ່ານັ້ນ. ອັນນີ້ມັນກໍ ເຮົາກໍຫຼີກລ່ຽງບໍ່ໄດ້ ເພາະມັນເປັນຍ້ອນວ່າຕົວເຮົາເອງ ບໍ່ມີໃຜຢາກເປັນ ມັນຫາກເປັນເນາະ ນີ້ເນາະ. ອັນທີໜຶ່ງ ອັນທີສອງມາແລ້ວແມ່ນເຮັດວຽກຊ້າ ຊ້າກໍຍ້ອນວ່າຮ່າງກາຍເຮົາບໍ່ປົກກະຕິ. ແມ່ນ. ບໍ່ ອ້າຍນຳກໍຮູ້. ອັນທີສາມ ສູບຢາຫຼາຍ ກໍຍອມຮັບອັນນີ້ນະ. ອັນນີ້ກໍຢາກປ່ຽນແປງ ກໍຢາກໃຫ້ປ່ຽນແປງຫັ້ນແຫຼະ. ອອກໄດ້ກໍດີກໍ ມັນບໍ່ມີຜົນຫຍັງດີນະ. ພະຍາຍາມ ໄດ້ຍິນວ່າເຄີຍອອກມາເທື່ອໜຶ່ງ 3 ເດືອນແລ້ວເນາະ ແລ້ວກໍຍັງກັບຄືນມາສູບ. ສະນັ້ນວ່າມັນຢູ່ທີ່ໃຈເຮົາ ນ້ອງຕ້ອງອອກໄດ້. ບາດນັ້ນກໍຊິໄດ້ໄປສຳພາດເບິ່ງສາວລີ ແຕ່ອ້າຍກໍຮູ້ລະ ອ້າຍກໍຮູ້ລະ. ແຕ່ວ່າອັນສິ່ງໜຶ່ງທີ່ອ້າຍຢາກຂໍເຕືອນນ້ອງຫັ້ນ ເວລາຢູ່ນຳລາວຫັ້ນນະ ຢ່າໄປຈຸກຈິກລາວ. ຄັນລາວໃຫ້ກໍເອົາ ບໍ່ໃຫ້ແລ້ວກໍຢ່າ. ອີກຢ່າງມື້ຄືນນີ້ກໍບໍ່ແມ່ນເຮືອນເຮົາເດ້ ມັນເຮືອນຜູ້ອື່ນ. ອ້າຍບອກແລ້ວ ຢ່າສູ່ມີບັນຫາ. ນາງຕິກຈົນເວົ້າໄດ໋. ຫູ້ ສົ່ງຜົວສົ່ງເມຍນະແມ່ນຫຍັງ ມັນວ່າຊັ້ນໃດກໍໄວ້ມື້ຄືນນີ້ ອີຕິກນະ. ມັນລຶງຕຶງຕັງ ມັນລຶງຕຶງຕັງ ປົກເປັກປົກເປັກກັນເຮັດຫຍັງເດ້. ສາວຕິກລະເວົ້າເດ້ພີ່ນ້ອງເອີຍເນາະ. ປຸກເອົາສາວລີມາພານຳໝູ່. ດຽວນີ້ມີບັນຫາກັນແລ້ວພີ່ນ້ອງເອີຍເນາະ ສາວລີກັບເຂີຍໄລ່ພີ່ນ້ອງເອີຍ. ບ່າວບຸນນຳກໍບໍ່ຊ່າງຊິວ່າເລີຍ ແຕ່ບ່າວບຸນນຳກໍດີຕົນບ່າວໄລ່ ບ່າວໄລ່ຄືວ່າແຫຼະ ກະບໍ່ຮູ້ວ່າ ອັນນີ້ແຫຼະເປັນບົດຮຽນເນາະ ເປັນບົດຮຽນ ເປັນບົດຮຽນຂອງອັນ ການຊິເອົາສ້າງຄອບຄົວ ເຮົາກໍຕ້ອງເບິ່ງ ເພາະວ່າພວກນ້ອງກໍມາເບິ່ງແລ້ວກໍມັກກັນ ກໍບໍ່ມີໃຜບັງຄັບເນາະ. ພວກນ້ອງເຮົາມັກກັນ ຄັນວ່າອ້າຍເນີ ອ້າຍກໍຊິວ່າ ເອົ້າ ອີ່ຫຼີມັນກໍວ່າມັກເດ້ ອ້າຍກໍວ່າເຮັດແນວໃດ ແນວເຂົາມັກກໍໃຫ້. ແຕ່ດຽວນີ້ຫັ້ນຍັງກໍອົດຄືອ້າຍວ່າເດີ ອົດພະຍາຍາມໃຫ້ມັນໄດ້ຂຶ້ນສຳມະໂນຄົວກ່ອນ. ຂຶ້ນສຳມະໂນຄົວແລ້ວ ນ້ອງເປັນເຜົ່າຕົງເລື່ອງຢູ່ທີ່ນີ້ ມີສິດໃຊ້ດິນໃຊ້ ນ້ອງຢາກໄດ້ບ່ອນໃດລະກໍບອກອ້າຍ ອ້າຍຊິເລືອກໃຫ້ ລະກະຄັນວ່າຢູ່ບໍ່ໄດ້ກໍປຸກເຮືອນຢູ່ນຳນີ້ ຢູ່ນຳອ້າຍເຟືອງກໍໄດ້ນະ. ເບິ່ງຄືຊິບໍ່ຢູ່ປານໃດດອກ. ເພາະວ່າອ້າຍເຟືອງລາວຈະເປັນຄົນດຸ ຄົນໄວເນາະ ເຮົາຈະເປັນຄົນຊ້າ ມັນຊິໄປກັນບໍ່ໄດ້. ຊັ້ນກະຄອຍເບິ່ງຕໍ່ໄປເນາະ ເບິ່ງຕໍ່ໄປ. ຄັນອົດທົນເພື່ອຮອດມື້ທີ່ເຂົາເຈົ້າມອບເຮືອນນີ້ກ່ອນ. ອັນທີໜຶ່ງ ເຫັນບໍ່ ເຮືອນເຮົາກໍໃກ້ຈະມອບເຮົາແລ້ວ. ອັນທີສອງ ກໍຖືວ່າມີການທີ່ວ່າຂຶ້ນສຳມະໂນຄົວແລ້ວກໍແລ້ວເນາະ ພີ່ນ້ອງເນາະ. ໄມ້ຫັ້ນກໍຖືວ່າເອົາລົງແລ້ວ ພີ່ນ້ອງເອີຍ ເອົາລົງແລ້ວເນາະ ກໍຖືວ່າປອດໄພຕົ້ນນີ້ເນາະ. ແລ້ວກໍຍັງບາງຢ່າງທີ່ບ່າວບຸນນຳຈະຂໍປິດຂໍ້ມູນກ່ອນ ເພາະວ່າມັນ ມື້ນີ້ກໍຂັ້ນເທິງເພິ່ນກໍຊິລົງມາແກະ ມາແກະນຳກັນພີ່ນ້ອງ. ໂອ້ ໜັກພີ່ນ້ອງເອີຍເນາະ. ເຫດຜົນນັ້ນຄືຂໍ້ບົກຜ່ອງຢູ່ນຳນາຍຊ່າງພີ່ນ້ອງເອີຍ ເມື່ອກ່ອນນະເນາະ ແມ່ນບໍ່? ໂດຍ ບອກໃຫ້ປ້ອມແຕ່ກີ້ແລ້ວ ຕົວນີ້ກໍຮູ້ວ່າບໍ່ມີບັນຫາຢູ່ແລ້ວ ບອກໃຫ້ປ້ອມແຕ່ກີ້ບໍ່ປ້ອມ ບັດສຸດທ້າຍມາຕັ້ງຫໍຕັ້ງເຮືອນແລ້ວຍັງປ້ຳພີ່ນ້ອງເອີຍ. ອັນນີ້ແຫຼະຈະແກ້ໄຂ ແຕ່ວ່າເລື່ອງຂໍ້ມູນນັ້ນຂໍປິດບັງກ່ອນພີ່ນ້ອງເອີຍເນາະ. ແຕ່ວ່າຂໍ້ຜິດພາດມັນຢູ່ນຳນາຍຊ່າງ ພວກເຮົາກໍສຸດທີ່ແລ້ວພີ່ນ້ອງເອີຍ ທີ່ວ່າຢາກ ນີ້ແຫຼະທີ່ມັນເກີດຕອນນີ້ພີ່ນ້ອງ ດີທີ່ມັນບໍ່ເກີດໃນຕອນທີ່ວ່າຄົນຫຼັບຄົນນອນເນາະ. ວ່າຈັ່ງຊີ້ທຸກຄົນຄົງຈະເຂົ້າໃຈເນາະ. ແລ້ວກະສ່ວນບ່າວໄລກະອົດທົນເດີ ໂດຍ ອົດທົນ ອົດທົນ ຄືອ້າຍວ່າຫັ້ນແຫຼະ. ອ້າຍບໍ່ປ່ອຍໃຫ້ຄົນໃດຄົນໜຶ່ງທີ່ວ່າຄົນດີໃຫ້ມັນອີ່ຫຍັງຕ່າງນະ. ໂດຍ ອ້າຍຄືຕົ້ນສານນ້ອງ ຄັນວ່າມີບ່ອນໄປ ອ້າຍກໍຊິສົ່ງນ້ອງອອກໄປແລ້ວ ອ້າຍກໍອີ່ຕົນນ້ອງ. ແຕ່ອັນນີ້ມັນນ້ອງກໍຈຳເປັນ ນ້ອງກໍສຸດເສັ້ນທາງລະ ໂດຍ ຕັ້ງແຕ່ບໍ່ມີບ່ອນຢູ່ລະ. ບາງຢ່າງມັນກໍເປັນຍ້ອນນ້ອງເດ້ ໃນທີ່ຜ່ານມາຫັ້ນນະ. ຂະໜາດວ່າພໍ່ແມ່ ຂະໜາດເມຍເກົ່າອີ່ຫຍັງຕ່າງ ມັນກໍເກີດຂຶ້ນ ກໍຍ້ອນຕົວນີ້ແຫຼະ ນ້ອງຕ້ອງລະງັບສະຕິອາລົມໃຫ້ໄດ້. ໂດຍ ແລ້ວກໍຊຸດນີ້ນີ້ ມັນກໍຈົນຕາແຈອີ່ຫຼີ ອົດທົນເພື່ອມັນໄດ້ດິນ ແລ້ວກໍຄັນວ່າ ຄັນມັນຄືບໍ່ເກີດ ຄັນວ່າມັນໃສ່ຜົວໃສ່ເມຍກັນ ຊອກຫາຜູ້ໃໝ່ ແລ້ວກໍມີຫໍມີເຮືອນຢູ່ ກໍບໍ່ເປັນຫຍັງ. ເພາະວ່າມັນບໍ່ ຄືຫຼາຍຄົນກໍເຄີຍເປັນພໍ່ຮ້າງແມ່ໝ້າຍ ກໍບໍ່ມີໃຜຕາຍດອກ. ອົດທົນເອົາ ວາສະໜາຂອງຄົນເຮົາມັນເລືອກເກີດບໍ່ໄດ້ ມັນບໍ່ຮູ້ດອກ. ຄັນຮູ້ກໍບໍ່ມີໃຜຊິເລືອກໃນສິ່ງທີ່ແບບອັນເປັນອັນສິ່ງທີ່ເຈັບໃຈຕົວເອງດອກເນາະ. ຮະ ເບິ່ງ ບາດນີ້ຕໍ່ໄປກໍຊິໄດ້ໄປສຳພາດເບິ່ງສາວລີກ່ອນ. ແຕ່ວ່າຫຼັກໆແລ້ວບ່າວນຳກໍ ໂອ້ ມື້ຄືນກໍອຶດຫຼັບໜ້ອຍໜຶ່ງ ຂຽວນອນເດ້. ໂອ້ ຕາລາຍ ຕາລາຍ 00 ໂມງເນາະ ກໍຖືວ່າ 12 ໂມງ 1 ໂມງພຸ້ນແຫຼະພີ່ນ້ອງເອີຍ. 00 ໂມງ 45 ນາທີ ນະ 00 ໂມງ 45 ນາທີ. ອົດທົນສູ້ນ້ອງເອີຍ ສູ້ໆ. ແລ້ວກໍຄືອ້າຍຟັງ ນ້ອງຕ້ອງຟັງອ້າຍໄດ໋. ຄືອ້າຍຫ້າມຕົວໃດແລ້ວຫ້າມຕົວນັ້ນ. ສົມມຸດວ່າ ແມ່ນຢູ່ ຂອງກິນນີ້ນ້ອງຈັບໄປໃຫ້ອັນອີ່ຫຼີຫັ້ນນະ ອີ່ຫຼີມັນບໍ່ເອົາແລ້ວ ນ້ອງພະຍາຍາມເຮັດ ຮູ້ຢູ່ວ່າຄວາມດີແລ້ວ ແລ້ວແນວໃດເຈົ້າກໍຕ້ອງເອົາສິ່ງທີ່ຂ້ອຍເອົານີ້ ຢ່າສູ່ເຮັດ ບໍ່ເອົາ. ໜຶ່ງວ່າບໍ່ເຕາະຕ້ອງເຂົາ ເຂົາມັກແລ້ວໃຫ້ ເຂົາມັກແລ້ວຕາມ ຖ້າບໍ່ມັກແລ້ວກໍແລ້ວ. ເພາະວ່າ ຄືວ່າເຂົາມັນບໍ່ຄືເຮົາ ເຂົາມັນເຄິ່ງຄົນເຄິ່ງສັດ ມັນບໍ່ເປັນຄົນເດ້ ແຕ່ວ່າຄົນໝົດເດ້ ຄົນພຽງຮູບຮ່າງໜ້າຕາຊື່ໆ ຈິດໃຈຂອງເຂົານີ້ ເຮົາເດົາບໍ່ໄດ້ເລີຍ. ອ້າຍຍັງວ່າ ໂອ້ ຈັກມັນເຂົາຊິຄິດແນວໃດ ເຂົາຊິເຮັດຫຍັງຕໍ່ເຮົາ ເຮົາກໍບໍ່ຮູ້. ສະນັ້ນ ເຮົາຕ້ອງມີສະຕິ. ອັນທີໜຶ່ງ ອັນທີສອງມາແລ້ວກະສຳຄັນແລ້ວ ມັນບໍ່ມັກຕົວໃດ ຢ່າໄປຫາມັນ. ຄືມື້ຄືນນີ້ແຫຼະ ຍຸງຫຼາຍບໍ່ຫຼາຍ ມັນນອນນອກ ເຮົາກໍເປັນຫ່ວງ ເຮົາກໍບອກໃຫ້ເຂົາໄປນອນ. ແມ່ນ ແຕ່ວ່າເຂົາບໍ່ໄດ້ມັກເດ້ ເຂົາບໍ່ໄດ້ມັກໃນສິ່ງທີ່ເຮົາຕ້ອງການນີ້. ອັນນີ້ນະ ນ້ອງຄິດວ່າ ຄົນເຮົາມັນຕ້ອງມັກຢູ່ແລ້ວ ບອກ ຫານອນອີ່ຫຍັງຕ່າງ ກັບທີສອງນີ້ຄືນ້ອງວ່າແຫຼະ ຄັນວ່າຮ້ອນ ນຸ່ງເຄື່ອງຍາວຮັດ ໃສ່ບັກຫຼາຍໆຊັ້ນອີກ ສອງຊັ້ນ ນະ ເຄື່ອງຍາວນະ ແນວນັ້ນ. ອັນນີ້ແຫຼະ ມັນສະແດງວ່າມັນບໍ່ແມ່ນຈິດໃຈຂອງຄົນລະ ມັນຈິດໃຈຂອງສັດຊະນິດໜຶ່ງທີ່ຢ້ານກົວເດ້. ແຕ່ວ່າຢ້ານກົວແບບວ່າບໍ່ຕ້ອງການແລ້ວຫັ້ນນະ. ສະນັ້ນເຮົາບໍ່ຕ້ອງໄປຝືນມັນເດີ. ຈຳໄວ້ ຈຳຄວາມອ້າຍເວົ້າ ຢູ່ອ້າຍ ອ້າຍບໍ່ປະໃຫ້ຄົນຄົນໃດທີ່ຢູ່ນຳອ້າຍໃຫ້ຕ້ອງທຸກ ສົມມຸດວ່າຕໍ່ໜ້າ ເວົ້າຄວາມໝົດໃດ໋. ດຽວນີ້ອ້າຍ ຫຼາຍຄົນເຂົາວ່າ ເປັນຫຍັງອ້າຍຈຶ່ງພ້ອມສາວລີ ຊອມສາວລີ? ເພາະອ້າຍກັບສາວລີນະ ເຄີຍຮ່ວມທຸກຮ່ວມສຸກກັນມາຕັ້ງແຕ່ປ້າ ສູ້ເພື່ອໃຫ້ພວກເຂົາໄດ້ດີມາຈົນຮອດຂະໜາດນີ້. ແລ້ວມາຕອນນີ້ແຫຼະ ກໍຮູ້ວ່າເປັນຍ້ອນສາວລີ ແຕ່ກໍຍ້ອນຄືນເບິ່ງວ່າ ກ່ອນຈະໄດ້ທຸກຢ່າງນີ້ກໍຍ້ອນສາວລີຫັ້ນນະ. ສະນັ້ນອ້າຍກໍຊິບໍ່ໄດ້ວ່າຮ້າຍສາວລີ ກໍຈະບໍ່ໄດ້ວ່າຮ້າຍຫານ້ອງ. ແມ່ນຢູ່ ນ້ອງມາລຸ້ນຜົນງານ ນ້ອງກະສ້າງກະທີ່ປະທັບຕາກໍບໍ່ມີຫຍັງດອກ ວ່າຄວາມໝາຍມັນສາເນາະ. ກໍຂໍໃຫ້ນ້ອງເປັນບ່ອນເພິ່ງພາອາໄສທີ່ດີ. ສະນັ້ນລະ ອ້າຍກໍຕ້ອງໄດ້ເບິ່ງ ຄືວ່າແຫຼະ ສາວລີຕອນນີ້ລາວກະເປັນແນວນັ້ນ ກະຢ່າເຂົາ ມັນເປັນຜົນງານທີ່ວ່າເຂົາສ້າງມາຈົນຫຼາຍປີມາຈົນໄດ້ສ່ຳນີ້. ໂດຍ. ແຕ່ວ່າເມື່ອຮອດຍາມເນາະ ຮອດຍາມທີ່ວ່າທຸກຢ່າງມັນເຂົ້າທີ່ເຂົ້າທາງ ຖ້າວ່າມັນເປັນໄປບໍ່ໄດ້ ອ້າຍກໍຈະບໍ່ໃຫ້ນ້ອງແບບເສຍລະລະ. ສົມມຸດວ່າຢູ່ນີ້ກໍໃຫ້ມັນມີສິດຢູ່ ຖ້າສົມມຸດວ່ານ້ອງຢູ່ນີ້ ອີ່ຫຼີບໍ່ມັກ ອີ່ຫຼີຢາກໄປຢາກໜີທາງອື່ນ ສຸດວິໄສແທ້ໆ ອ້າຍກໍບໍ່ຫ້າມອີກ ໄປກໍໄປ. ແຕ່ຄົນໃດຢູ່ຕ້ອງໃຫ້ເປັນຄົນທີ່ຖືກຕ້ອງ ເປັນຄົນທີ່ຢູ່ຕາມລະບຽບ ຢູ່ທີ່ວ່າ ໂດຍ ໂດຍ. ບໍ່ແມ່ນຢູ່ແລ້ວຊິດື້ເຮັດນີ້ເຮັດອັນນັ້ນອີ່ຫຍັງຕ່າງ ອັນນັ້ນອ້າຍກໍເບິ່ງຄືກັນເນາະ. ໂດຍ. ຈັ່ງຊັ້ນແຫຼະເດີ ອ້າຍກໍຊິໄປລົມອີ່ຫຼີເບິ່ງກ່ອນ. ພີ່ນ້ອງ ພົບກັນໃນຄລິບຕໍ່ໄປເດີ ກ່ຽວກັບສາວລີເນາະ. ຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ ພີ່ນ້ອງເອີຍ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.